ມາ ສຳລັບຄລິບນີ້ເຮົາຈະມາເຮັດປ້ອມຍາມກັນຕໍ່ເນາະ. ກ່ອນອື່ນເຮົາກໍຈະມາປັບ Visibility Graphic ໃຫ້ມັນເຫັນເປັນແຜ່ນໂຄງຫຼັງຄາຄືເກົ່າກ່ອນ ເພື່ອສະດວກໃນການແຕ້ມເນາະ. ແລ້ວກໍມາປັບ Reference Planes Reference Planes ເຮົາກໍຈະປັບມຸມໃຫ້ເປັນ 20 ປາຍອົງສາເນາະ 20 ປາຍອົງສາ ເພື່ອເຮົາຈະມາແຕ້ມພວກຄານ ພວກດັ້ງ ພວກອົກໄກ່ຕ່າງໆນານານີ້ເນາະ. ເຊິ່ງເຮົາຈະແຕ້ມ ເຮົາຈະໃສ່ Automatic ເດີທຸກຄົນເດີ. ກໍເຂົ້າໄປທີ່ Structural ຄືເກົ່າ ແລ້ວກໍ BIM ເນາະ ເຂົ້າ BIM System ເຂົ້າ BIM System ປຸບ ເຮົາກໍຈະມາເລືອກເລີຍ ມັນຈະເປັນອັດຕະໂນມັດ. ເຂົ້າໄປ BIM System ແລ້ວກໍມາປັບໄລຍະຫ່າງ ໄລຍະຫ່າງເນາະ ໄລຍະຫ່າງເຮົາຈະເຮັດເປັນ 50 ເຊັນ 50 ເຊັນເນາະ ລວງຕັ້ງ 50 ລວງນອນ 50 ຈະເປັນຈັດຕຸລັດ 50 ຄູນ 50. ເຫຼັກນີ້ເຮົາກໍໃສ່ເຫຼັກອັນ ແລ້ວແຕ່ເນາະ ຕາມມາດຕະຖານ ເອົາຕາມມາດຕະຖານເຫຼັກເຮົາຫັ້ນ. ໃນນີ້ອາຈານຈອກກໍຈະມີ Family ເຫຼັກສຳເລັດຮູບໄວ້ໃຫ້ໝົດຢູ່ແລ້ວ. ກໍມາປັບການເຊື່ອມເຫຼັກ ເຫຼັກເນາະ ໂຕອາຄາວນີ້ກໍຈະຢອງຢູ່ຄານເນາະ ຢອງຢູ່ສີ່ຍົວເນາະ. ອັນນີ້ແລ້ວແຕ່ຄົນຈະເອີ້ນເດີທຸກຄົນເດີ ສັບສະຖາປັດ. ດຽວຮອບໜ້າຈະມາເຮັດຄລິບສອນ ຄລິບອະທິບາຍສັນຍະລັກໂຄງສ້າງຕ່າງໆ. ອັນນີ້ເຮົາກໍປັບແຕ່ງເນາະ ປັບໄລຍະຫ່າງຕ່າງໆ 50 ເຊັນ 50 ເຊັນ. ອັນນີ້ມັນແລ້ວແຕ່ ເວລາເຮົາຈະມຸງ Metal Sheet ນີ້ ໃສ່ໄລຍະຫ່າງປະມານແມັດໜຶ່ງກໍໄດ້ ຫຼືວ່າເອົາຕາມຄວາມເໝາະສົມເນາະ. ເຮົາກໍຫານເອົາເລີຍ ເອົາໄລຍະຫ່າງມາຫານກັນເລີຍກໍໄດ້ ເອົາໄລຍະຫ່າງຂອງຄາວນີ້ເນາະ. ແລ້ວກໍຢ່າລືມວ່າເຮັດຫຼັງຄານີ້ ເຮົາຈະເທີບອອກມາ ເທີບອອກມາກໍປະມານ ເບື້ອງລະ offset ອອກມາເບື້ອງລະແມັດເນາະ. ຈາກນັ້ນເຮົາກໍຕົກແຕ່ງປັບໃຫ້ຖືກຕ້ອງ ກໍເປັນພື້ນຖານຂອງການເຮັດເຮືອນ ເຮັດເຮືອນນ້ອຍໄປກ່ອນເນາະທຸກຄົນເນາະ ຈຶ່ງມາເຮັດເຮືອນໃຫຍ່ ເຮືອນໃຫຍ່ແຮ່ງໃຊ້ເວລາເນາະ. ກໍຢ່າລືມກໍແລ້ວກັນ ຜູ້ໃດສົນໃຈຮຽນຄອດ Revit BIM ນຳຈານຈອກ ກໍສາມາດຕິດຕໍ່ຈານຈອກໄດ້ ຮຽນຢູ່ທີ່ຄະນະສະຖາປັດ ຮຽນ Unlimit ເວລາ 6 ໂມງແລງຫາ 8 ໂມງແລງເນາະ. ໃຜຮຽນບໍ່ທັນມີຄລິບໃຫ້ເບິ່ງນຳ ແລ້ວກໍມີ Family ທີ່ວ່າຈານຈອກມີເປັນສະຕັອກໄວ້ຢ່າງຫຼາຍເລີຍ ມີເຫຼັກ ມີເສັ້ນເຫຼັກ ມີເຟີນີເຈີທຸກຢ່າງຄົບຊຸດເນາະ. ແຕ້ມເປັນເຮືອນສອງຊັ້ນເບັດເສັດ ຄິດໄລ່ອອກມາ ປະເມີນລາຄາ ປະເມີນວັດສະດຸເນາະ ເບັດເສັດ ພ້ອມປຣິ້ນສົ່ງແບບ. ອັນນີ້ເປັນເຕັກນິກທີ່ວ່າທຸກຄົນຄວນຈະເປັນນະ ຄວນ upskill ຕົວເອງໄດ້ທຸກຄົນ 2026 ແຫຼະເນາະ. ຫຼາຍໆຄົນອາດຈະໄປເຮັດວຽກນຳຕ່າງປະເທດ ເຮັດວຽກນຳບໍລິສັດໃຫຍ່ໆນີ້ ເຂົາກໍໃຊ້ Revit ເບິດເລີຍເນາະທຸກຄົນເນາະ. ຕ້ອງມີພື້ນຖານໄວ້ເນາະ. ສຳລັບຜູ້ໃດທີ່ວ່າຍັງບໍ່ພ້ອມຮຽນ ທີ່ວ່າຮຽນເປັນແຕ້ມແບບທີ່ຊັບຊ້ອນຫຼາຍ ກໍລອງເຮັດປ້ອມຍາມເບິ່ງເນາະທຸກຄົນເນາະ. ເຮັດປ້ອມຍາມເບິ່ງກ່ອນ ຄັນເຮັດປ້ອມຍາມໄດ້ ອື່ນກໍເຮັດໄດ້ເນາະ. ຊິແລ້ວແຫຼະ ມາເກັບລາຍລະອຽດທຸກຄົນ ກໍປະມານນັ້ນ ເຮັດໂຄງຫຼັງຄາ. ລືມຕິດຕາມຕອນຕໍ່ໄປກັນແລ້ວກັນ.